ກໍຕ້ອງຂໍຊົມເຊີຍຄວາມເອົາໃຈໃສ່ຂອງທາງເຈົ້າໜ້າທີ່ ປກສ ເມືອງນາຊາຍທອງ. ມາຕໍ່ກັນທີ່ທາງຄະນະກຳມະການສະເພາະກິດແຂວງວຽງຈັນ ໄດ້ລົງປະຕິບັດວຽກງານວິຊາສະເພາະຕົວຈິງ ແລະ ຕິດຕາມເປົ້າໝາຍທີ່ລັກລອບເຄື່ອນຍ້າຍໄມ້ຫວງຫ້າມ ໂດຍໄດ້ລົງກວດຄົ້ນລົດໂຕໂຍຕ້າປຣາໂດ ພົບໄມ້ຂະຍຸງຈຳນວນ 101 ທ່ອນ, ນ້ຳໜັກ 471 ກິໂລ. ພາຍຫຼັງຄະນະກຳມະການສະເພາະກິດແຂວງວຽງຈັນ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີການລັກລອບເຄື່ອນຍ້າຍໄມ້ຫວງຫ້າມ. ຈາກນັ້ນຄະນະກຳມະການສະເພາະກິດໄດ້ພ້ອມກັນອອກຕິດຕາມເປົ້າໝາຍ. ຮອດເວລາປະມານ 22 ໂມງຂອງວັນທີ 23 ສິງຫາ 2014 ຜ່ານມາ, ຈຶ່ງພົບລົດທີ່ຕ້ອງສົງໄສ ປະເພດລົດໂຕໂຍຕ້າປຣາໂດສີປອນເງິນ. ລົດຄັນດັ່ງກ່າວໄດ້ແລ່ນຜ່ານຈຸດຕິດຕາມ ເຂດບ້ານປາກຈັນ ເມືອງໝື່ນ ແຂວງວຽງຈັນ. ຄະນະກຳມະການສະເພາະກິດແຂວງວຽງຈັນຈຶ່ງໄດ້ຕິດຕາມກັກລົດຄັນດັ່ງກ່າວ ເພື່ອຂໍອະນຸຍາດກວດຕາມລະບຽບຫຼັກການ, ຈຶ່ງຮູ້ວ່າຜູ້ຂັບຂີ່ຊື່ທ້າວ ທອງ ໄຊຍະວົງ ອາຍຸ 39 ປີ, ຄ້າຂາຍຢູ່ບ້ານນາ ເມືອງທ່າພະບາດ ແຂວງບໍລິຄຳໄຊ. ເຈົ້າໜ້າທີ່ໄດ້ກວດຄົ້ນພົບເຫັນໄມ້ຂະຍຸງຈຳນວນ 101 ທ່ອນ, ນ້ຳໜັກ 471 ກິໂລ, ຊຸກເຊື່ອງໄວ້ຢູ່ໃນລົດ. ຈາກນັ້ນຈຶ່ງໄດ້ນຳຕົວຜູ້ຂັບຂີ່ມາສືບສວນສອບສວນ. ຜ່ານການສືບສວນສອບສວນ, ທ້າວ ທອງ ໄຊຍະວົງ ໄດ້ໃຫ້ການໃນເບື້ອງຕົ້ນວ່າ ມີຜູ້ຊາຍຄົນໜຶ່ງໄດ້ຕິດຕໍ່ຫາຜູ້ກ່ຽວໃຫ້ໄປແກ່ໄມ້ຂະຍຸງຢູ່ບ້ານຖ້ວຍແບງ ເມືອງທ່າພະບາດ ແຂວງບໍລິຄຳໄຊ ເພື່ອນຳໄປຂາຍຢູ່ແຂວງອຸດົມໄຊ ໂດຍຈ້າງລາຄາ 1 ກິໂລຕໍ່ 10,000 ກີບ. ຜູ້ກ່ຽວຈຶ່ງໄດ້ຕົກລົງເອົາລົດປຣາໂດສີປອນ ໝາຍເລກທະບຽນ ຂລ 8789 ກຳແພງນະຄອນ ເຊິ່ງເປັນລົດຂອງຕົນເອງ ໄປໃສ່ໄມ້ຂະຍຸງຕາມທີ່ໄດ້ຕົກລົງກັນ. ຈາກນັ້ນກໍໄດ້ເອົາປ້າຍລົດສີຟ້າ ເລກທະບຽນ ກກ 1099 ຫຼວງນ້ຳທາ ຕິດຊ້ອນໃສ່ປ້າຍເຫຼືອງ ເພື່ອອຳພາງຫຼົບຫຼີກສາຍຕາເຈົ້າໜ້າທີ່ ເພື່ອສະດວກໃນການເດີນທາງ. ຈາກນັ້ນຜູ້ກ່ຽວໄດ້ອອກເດີນທາງແຕ່ແຂວງບໍລິຄຳໄຊ ມຸ່ງໜ້າໄປແຂວງອຸດົມໄຊ ໂດຍໃຊ້ເສັ້ນທາງແຄມຂອງ. ເມື່ອເດີນທາງໄປຮອດເຂດບ້ານຄົກເຄົ້າດໍ ເມືອງຊະນະຄາມ ແຂວງວຽງຈັນ ຈຶ່ງຖືກເຈົ້າໜ້າທີ່ສະເພາະກິດແຂວງວຽງຈັນກັກຕົວມາດຳເນີນຄະດີ. ຜ່ານການສັງເກດຕີລາຄາຂອງເຈົ້າໜ້າທີ່ເຫັນວ່າ ທ້າວ ທອງ ໄຊຍະວົງ ມີເຈດຕະນາລະເມີດລະບຽບກ່ຽວກັບລະບອບພາສີອາກອນ, ສະແດງອອກຜູ້ກ່ຽວກໍຮູ້ດີແລ້ວວ່າ ໄມ້ຂະຍຸງແມ່ນໄມ້ຫວງຫ້າມ, ພ້ອມຍັງເຈດຕະນານຳໃຊ້ປ້າຍລົດສອງປ້າຍຊ້ອນກັນ ເພື່ອອຳພາງເຈົ້າໜ້າທີ່ໃນເວລາເດີນທາງ. ຈາກພຶດຕິກຳດັ່ງກ່າວແມ່ນຜິດຕໍ່ກົດໝາຍອາຍາ ໃນສະຖານລະເມີດລະບຽບກ່ຽວກັບລະບອບພາສີອາກອນຂອງລັດ ມາດຕາ 152 ຂອງກົດໝາຍອາຍາແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.